ວັນນີ້ກໍໄດ້ມີໂອກາດອອກມາຂ້າງນອກອີກແລ້ວທຸກຄົນ ມາແວະກິນກ໋ວຍຕຽວຮ້ານເກົ່າຮ້ານເດີມນີ້ແຫຼະ. ຕັ້ງແຕ່ຫຼັງສົງການມາ ກຳລັງໄດ້ອອກມາສົ່ງຂອງຂ້າງນອກນະເຂົາເນາະ ເຮົາກໍບໍ່ໄດ້ອອກມາ ໂອ້ຍ ເຄິ່ງເດືອນແລ້ວແຫຼະ. ມື້ນີ້ກໍອອກມາຄັ້ງແລກ ມາກັບຫົວໜ້າເພິ່ນຄືເກົ່ານີ້ແຫຼະ ຈຸດໝາຍປາຍທາງກໍສູນກະຈາຍສິນຄ້າວັງນ້ອຍພຸ້ນແຫຼະ. ມາຮອດໃກ້ຊິທ່ຽງ ເຮົາກໍຫິວເຂົ້າເນາະ ແວະມາກິນກ໋ວຍຕຽວຮ້ານເກົ່າຮ້ານເດີມຢູ່ປ້ຳນ້ຳມັນນີ້ແຫຼະ ກ໋ວຍຕຽວເຮືອ ຫຼືວ່າກ໋ວຍຕຽວເນື້ອນີ້ແຫຼະ ລາຄາກໍບໍ່ແພງປານໃດ. ນີ້ມາເຮົາກໍສັ່ງເລີຍ ສັ່ງແລ້ວກໍນັ່ງລໍສັກພັກໜຶ່ງ ພໍເພິ່ນມາເສີບ ເຮົາກໍເລີ່ມປຸງແລ້ວເນາະ ຫິວເຂົ້າແລ້ວ. ເຮົາຕິສັ່ງພິເສດພຸ້ນແຫຼະ ສັ່ງເຂົ້າເປົ່ານຳ ຢ້ານບໍ່ອີ່ມ. ໂອ້ຍ ເພິ່ນໃຫ້ຫຼາຍຢູ່ເດ້ ເບິ່ງເນື້ອຕິ ລາຄາກໍບໍ່ແພງປານໃດ ເລີ່ມຕົ້ນ 40 ບາດຂຶ້ນໄປເນາະ. ເຮີ້ຍ ເຮົາໄດ້ມາຈັດເລີຍ ແຕ່ວ່າມັນມີທີເດັດຢູ່ວ່າ ເພິ່ນມີພິກໃຫ້ນີ້ແຫຼະ ພິກແລ້ວກໍກະປິ ເນື້ອເພິ່ນນີ້ເປື່ອຍຄັກອີ່ຫຼີທຸກຄົນ. ນີ້ແຫຼະ ນີ້ທີເດັດເພິ່ນ ພິກ ໂອ້ຍ ໃຫ້ຫຼາຍຄັກອີ່ຫຼີ. ເຮົານີ້ກໍບໍ່ກ້າກິນຫຼາຍປານໃດດອກເນາະ ຢ້ານແສບທ້ອງຫັ້ນນາ. ກິນໄປເປັນເມັດສອງເມັດພຸ້ນແຫຼະ. ຫຼັງຈາກນັ້ນເຮົາກໍເອົາເນື້ອ ເອົາລູກຊີ້ນນີ້ມາໃສ່ເຂົ້າແລ້ວ ຕັກນ້ຳມັນລາດ ໂອ້ ເຂົ້າກັນຄັກອີ່ຫຼີທຸກຄົນ. ມາລອບໃດເຮົາກໍບໍ່ເຄີຍພາດເລີຍເນາະ ຮ້ານນີ້ກໍຂາອອກນີ້ແຫຼະ ພໍດີມັນເປັນທາງຜ່ານພໍດີຫັ້ນນາ ແວະເຂົ້າຫ້ອງນ້ຳຫ້ອງໃນພ້ອມ. ກິນເຂົ້າແລ້ວ ແລ້ວເຮົາກໍມາເຮັດງານລົງຂອງຕໍ່ເລີຍເນາະ ຢູ່ສູນກະຈາຍສິນຄ້າບິກຊີວັງນ້ອຍນີ້ລະ.